ເຈົ້າ ທັກທາຍສະບາຍດີ ມື້ນີ້ເຮົາກະຊິປົງສົບຜູ້ທີ່ເສຍຊີວິດເນາະ ເພາະວ່າຜູ້ທີ່ເສຍຊີວິດແບບອາການແບບນີ້ກະຄືເຂົ້າບ້ານບໍ່ໄດ້ເດີພີ່ນ້ອງເດີ. ອັນນີ້ກະຄື ງານຢູ່ໃນໂຮງຮຽນ ແຄມບ້ານເນາະພີ່ນ້ອງເນາະ ຫຼືວ່າໃກ້ກັບອັນດົງຜີຜາສາດເນາະພີ່ນ້ອງເນາະ. ທີ່ດົງຜີຜາສາດນີ້ກະຄືໃກ້ຈາກໂຮງຮຽນກະຄືປະມານບໍ່ຮອດ 100 ແມັດພີ່ນ້ອງເອີຍ ປະມານ 70-80 ແມັດ ແລ້ວກະຜີຜາສາດເລີຍເນາະພີ່ນ້ອງເນາະ. ນີ້ກະຄືເຮັດຕາມຮີດຄອງປະເພນີ ຕາມເຊັ່ນເກົ່າເຊັ່ນເຄີຍຂອງແຕ່ກ່ອນແຕ່ກີ້ເນາະພີ່ນ້ອງເນາະ. ອັນນີ້ກະຄືເຄື່ອງຂອງໃຊ້ແບບໃຫ້ຜີ ຫຼືໃຫ້ຜູ້ທີ່ເສຍຊີວິດເນາະ ໃຫ້ເພິ່ນເນາະພີ່ນ້ອງເນາະ. ນີ້ກະຄືພວກອາຫານການກິນເນາະ ກະແບ່ງໃຫ້ເພິ່ນ. ນີ້ກະຄືນັກຢູທູບເບີເນາະ ກະຄືເບົາບຸນຕາເນາະພີ່ນ້ອງເນາະ. ນີ້ກະຄືເຮັດເສົາອັນເຮືອນຊິມຸງເນາະພີ່ນ້ອງເນາະ ເຮັດຫຼັງຄາພີ່ນ້ອງ ຢູ່ໃນບ່ອນທີ່ໄປຝັງ ຫຼືເນາະ ໄປຝັງສົບເພິ່ນເນາະພີ່ນ້ອງເນາະ ຜູ້ທີ່ເສຍຊີວິດເນາະ. ເວົ້າຜິດພາດປະການໃດ ຂໍໂທດຂໍອະໄພນຳ FC ເດີ. ນີ້ກະຄືຫຼາຍຄົນເດ້ພີ່ນ້ອງເອີຍເນາະ ຄວາມສາມັກຄີຂອງບ້ານອາລ່ອງເຮົາ ເມືອງໜອງ. ແບງກະແກດໄດ້ກະແບງນະ. ນີ້ກະຄືປົງສົບແລ້ວກະລ້າງມືລ້າງຕີນພີ່ນ້ອງເນາະ ກະກິນເຂົ້າຮ່ວມ ພາກິນເຂົ້າສາມັກຄີກັນເນາະ ພໍ່ແມ່ພີ່ນ້ອງເຮົາເນາະ. ປົງສົບແລ້ວ ແລ້ວກະກິນເຂົ້າກິນນ້ຳ ແລ້ວກະຢູ່ເມືອເຮືອນໃຜເຮືອນມັນເນາະພີ່ນ້ອງ. ນີ້ກະຄືພິທີຕອນເລີ່ມກິນເຂົ້າ ຮັບປະທານອາຫານຕອນທ່ຽງພີ່ນ້ອງເອີຍເນາະ. ກິນເຂົ້າສາມັກຄີຢູ່ທີ່ໂຮງຮຽນ ທາງແມ່ຄ້າພໍ່ຄົວກະເຮັດ ແຕ່ງຢູ່ຄົວກິນພີ່ນ້ອງ. ແລ້ວປົງສົບແລ້ວກະບາງຄູ່ບາງຄົນກະຈັບເອົາເຂົ້າ ແລ້ວກະຫິ້ວເອົາຖ້ວຍອາຫານເນາະພີ່ນ້ອງເນາະ.